ຄົນ, ອາລິຍາຊິພາເຮົາໄປເບິ່ງຕະຫຼາດຫຼັກ 10 ເດີ, ໄປນຳກັນບໍ່? ໂອເຄເນາະ, ເຮົາກຳລັງຊິໄປຕະຫຼາດເນາະ, ເຊິ່ງເປັນຕະຫຼາດບ້ານເຮົາເອງເນາະ, ຕະຫຼາດບ້ານຫຼັກ 10 ເນາະ. ຖ້ານ້ອງສາວຢູ່. ໄວໆ ໄໝ? ດຽວທ່ານຜູ້ຊົມ, ດຽວເຮົາໄປຮອດຕະຫຼາດແລ້ວເຮົາຄ່ອຍຖ່າຍອີກເທື່ອໜຶ່ງເນາະ. ຕອນນີ້ເຮົາກໍມາຢູ່ຮ້ານປາເຕ້ແລ້ວເນາະ, ປາຈີປາເຕ້, ແວະຊື້ກິນກ່ອນ. ເອົາມາ ລຸ້ນໃຫຍ່ ລຸ້ນໃຫຍ່. ແມ່ຄ້າງາມ ງາມອີ່ຫຼີ. ອັນໃດກໍເອົາ. ອັນນີ້ມາຕະຫຼາດ ມາຕະຫຼາດ ແຕ່ວ່າເຂົາເຈົ້າມາເຮັດງານອັນ ຮູ້ເນາະ ສະໄລເດີອີ່ຫຍັງນີ້ ໄປເບິ່ງກັນນະ. ຫົກຕຶກອາຄານເນາະ, ໂຮງຮຽນປະຖົມບ້ານໜອງສອງຫ້ອງ ຫຼືວ່າຫຼັກ 10 ນັ້ນເອງ. ຄັນໃຜທີ່ໄດ້ຍິນຫຼັກ 10 ມາດົນ ແຕ່ຍັງບໍ່ໄດ້ເຫັນນະ, ເບິ່ງເອົາເດີ ທາງຫຼັງໂຮງຮຽນປະຖົມ. ແລະສ່ວນອັນນີ້ແມ່ນເຂົາເຈົ້າມາເຮັດສະໄລເດີບໍ ອີ່ຫຍັງ ຢູ່ໂຮງຮຽນປະຖົມເດີ. ມາກິນໄໝ? ກິນໄໝ? ມາ ແສງນີ້ເນາະ. ເຂົ້າຈີ່ປາເຕ້ບ້ານຫຼັກ 10 ແຊບອີ່ຫຼີເດີ ຄັນໃຜຢາກຊິມນຳ ມາລອງຊິມ. ໂອເຄ ຮ້ອນຫຼາຍ ຄັນເຮົາໄປຮອດຕະຫຼາດແລ້ວຄ່ອຍຖ່າຍອີກຄັ້ງໜຶ່ງໃຫ້ທຸກຄົນເບິ່ງອີກຄັ້ງເນາະ. ຫຼັງຈາກກິນຈົນຄໍແຫ້ງແລ້ວກໍມາຊື້ນ້ຳກິນຕໍ່. ກິນເປັບຊີນະ. ຖັດຈາກນີ້ໄປກໍຊິແມ່ນບ່ອນຂາຍລູກຊີ້ນ ເຂົ້າໝີ່ ແລ້ວກະຂະໜົມເນາະ. ນີ້ນະ ຕະຫຼາດທ່າດິນແດງ ເຫັນບໍ່ທຸກຄົນ? ອັນນີ້ແມ່ນຮ້ານຂາຍເຄື່ອງທົ່ວໄປ ແລ້ວກະອັນນີ້ແມ່ນຮ້ານຂາຍເສື້ອຜ້າເນາະ. ກະສ່ຳນີ້ແຫຼະເນາະ ຕະຫຼາດຫຼັກ 10 ເນາະ. ບ່ອນທີ່ຂາຍຜັກຂາຍຫຍັງຢູ່ໃນຫັ້ນເບິດລະ. ຕອນແລກວ່າຈະກິນເປັບຊີ ແຕ່ປ່ຽນເປັນນ້ຳໂອລ້ຽງ ນ້ຳຫວານອັນນີ້ເນາະ. ຕະຫຼາດໝໍ ຮະ ຕົວນ້ອງ ຕົວນ້ອງ ດຽວຄົນຮູ້ຈັກ ໃຫ້ຮູ້ລະກ້ອງຫາ ຊື່ ຕົວນ້ອງຫາ ຕົວນ້ອງຈອນໄດ້ນະ ດຽວເຈົ້າເນາະ. ດົນ ດົນ ດົນອີ່ຫຼີ ຖ້າບໍ່ໄຫວໄປກ່ອນເລີຍ. ມັນກໍຊິມີທາງແຊກໆຢູ່ຫັ້ນ ມັນຊິມີທາງແຍກໄປນີ້. ຄວາມຝັນຂອງຜູ້ຍິງຄືກະເປົາງາມໆນີ້ເດີ ຜູ້ຊາຍຈຳເອົາໄວ້. ນີ້ກໍຊິແມ່ນຕະຫຼາດສົດນະນີ້ ເຄື່ອງປຸງແຕ່ງອີ່ຫຍັງບໍ່ ເຂົ້າປຽກບໍ່ ຢູ່ແຮງໆນີ້. ຕໍ່ໄປຊິແມ່ນໝາກໄມ້ກັບ 辣椒 有辣椒。ເໝັນ ກິນຫຍັງ? 辣椒 好啊。 ພວກຂາຍເຈຢອງໄວ້ເລີຍ. ຊິກິນຫຍັງດີ? ພໍກັນລົມເອອີໂລເຈົ້າ ເອອີໂລລະອໍໂລ ອີໂລລະອໍໂລ. ຊື້ຫົວກະໂຫຼກໄປເຮັດເຂົ້າຜັດກິນເນາະ ເຂົ້າຜັດໝູ ຄອບຄົວມັກກິນ. ຊິມີຫອມປ້ອມບໍ່ຫຍັງ? ຕົວນີ້ ວ່າເດືອຍຢູ່ ໄປອັນນີ້ໄປ. ແຖວນີ້ກໍຊິເປັນຕະຫຼາດ ກໍຊິເປັນອັນບ່ອນຂາຍຊີ້ນເນາະ ເນື້ອສົດ. ອັນນີ້ຄືຊິກັບແລ້ວ ກັບ. ແຕ່ນີ້ ສະປາຊາຊິໂອເຂົ້າຜານາ ເປັນຊິງຊິ ເອົາ ໃຊ່ຢູ່ມາ. ເຈົ້າຊິຊວນເຊຍໄລມາ. ຕ່ວ່າຂໍເງິນກ່ອນ. ເຮົາກໍຊື້ເຄື່ອງໄດ້ມາສ່ຳນີ້ເນາະ ແລ້ວຂໍຈົບຄລິບພຽງເທົ່ານີ້ກ່ອນ ຊິກັບລະ ຄົນແໜ້ນຫຼາຍ ອາຍເດ້.